ຂໍໂອກາດນຳພໍ່ແມ່ຄູບາອາຈານ, ຂໍໂອກາດນຳໝູ່ຄະນະ, ຈະເລີນພອນສັດທາຍາດໂຍມ. ກະຢູ່ທາງບ້ານກະດີ ຢູ່ໃນສາລາກະດີ ຂໍຄວາມສຸກ ຄວາມສະຫງົບ ລົມເຢັນ ຄວາມສະບາຍຈິດສະບາຍໃຈ ຈົ່ງເກີດມີແກ່ທຸກໆຄົນ. ຄວາມສະບາຍໃຈ ຄວາມສຸກໃຈ ເປັນສິ່ງທີ່ຄວນມີຊັ້ນນະ. ເພາະວ່າຄັນເຮົາມີໂຕນັ້ນນະ ເອີ້ນວ່າສະຕິ ຫຼືວ່າປັນຍາ ຫຼືເວົ້າວ່າ ເອີ້ນວ່າຈິດໃຕ້ສຳນຶກ ຈິດໃຕ້ສຳນຶກຂອງແຕ່ລະຄົນ ມັນກະມີນຳກັນເບິດທຸກຄົນ. ຄັນເວົ້າອີກຢ່າງໜຶ່ງກະວ່ານິໄສ ຫຼືວ່າເວົ້າອີກຢ່າງໜຶ່ງວ່າບາລະມີ ມັນກະອັນໜຶ່ງອັນດຽວກັນ ນິໄສ ບາລະມີ. ຄົນເຮົາມາເຈີພະພຸດທະສາສະໜາ ມາພົບກັນ ຫຼືວ່າມາຢູ່ຈັ່ງຊີ້ນະ ມາເປັນຈັ່ງຊີ້ ມາດຳລົງຊີບຢູ່ຈັ່ງຊີ້ ມັນກະຂຶ້ນກັບບາລະມີ ຫຼືວ່າຂຶ້ນກັບນິໄສຂອງແຕ່ລະຜູ້ແຕ່ລະຄົນ. ມັນບໍ່ແມ່ນວ່າ ມັນບໍ່ແມ່ນມີເລື່ອງບັງເອີນ ວ່າຊິມາແບບໂດຍບໍ່ມີເຫດ ແລະ ປັດໄຈ. ທຸກສິ່ງທຸກຢ່າງມັນຕ້ອງມີນິໄສມາກ່ອນ. ຄືຄົນເຮົາຊິມາເຈີພະພຸດທະສາສະໜາຈັ່ງຊີ້ນີ້ ຊິມາເຈີຄຳສັ່ງສອນຂອງເພິ່ນ ຂອງພະພຸດທະອົງຈັ່ງຊີ້ນີ້ ຂອງພະໂຄດົມ ຂອງພະພຸດທະເຈົ້າເຮົາຈັ່ງຊີ້ນະ ມັນກະບໍ່ແມ່ນວ່າເລື່ອງບັງເອີນອີກ. ມັນກະເປັນ ເອີ້ນວ່ານິໄສຈັ່ງມາເຈີຊັ້ນນະ ຫຼືວ່າບາລະມີ. ຄັນຄົນບໍ່ເຄີຍສ້າງເຫດມາກ່ອນນີ້ ຊ້າງກະບໍ່ໄດ້ມາເກີດໃນສະຖານທີ່ນີ້ ຊ້າງກະບໍ່ໄດ້ມາເຈີຄຳສັ່ງສອນຂອງເພິ່ນຊັ້ນນະ. ສະນັ້ນ ກ່ອນຊິໄດ້ມາເຈີຈັ່ງຊີ້ ກ່ອນຊິໄດ້ມາເຫັນສະມະນະ ກ່ອນຊິໄດ້ມາມີວັດມີວາ ເອີ້ນວ່າອົງປະກອບຂອງສາສະໜາຊີ້ນະ ບໍ່ວ່າຈະເປັນພະພຸດ ພະທຳ ພະສົງຊີ້ນະ ໂດຍສະເພາະພໍ່ກໍຕ້ອງມີຊັ້ນນະ ກໍຄືຜູ້ນຳຊັ້ນນະ ຄືພຸດທະເຈົ້າ ແລ້ວກະຄຳສອນເພິ່ນຊັ້ນນະ ຫຼືພວກເຮົາກະອຸປາສົກອຸປາສິກາຊີ້ ຫຼືເວົ້າວ່າເຄຫະສະຖານຈັ່ງຊີ້ນະ ເປັນສິ່ງທີ່ມີອົງປະກອບ ລ້ວນແລ້ວແຕ່ເປັນເຫດເປັນປັດໄຈ ນຳມາເຊິ່ງໃຫ້ເຮົາມາພົບມາເຈີຊັ້ນນະ. ສະນັ້ນມັນບໍ່ມີເລື່ອງບັງເອີນ ຄົນມີນິໄສຈັ່ງຊີ້ນະ ຄືເຮົານິມິດເຫັນອີ່ຫຍັງສິ່ງຕ່າງໆ ວ່າ ເຄີຍໄປບ່ອນຫັ້ນ ເຄີຍໄປບ່ອນນີ້ ເຄີຍຟັງທຳ ນິມິດ ຫຼືວ່າຝັນນະ. ບາງຄັ້ງກໍຄົນກໍໃຊ້ວ່າຝັນ ບາງຄັ້ງກໍຄົນໃຊ້ຄຳວ່ານິມິດ ມັນໄປຫັ້ນໄປນີ້ ໄປເຈີຄູບາອາຈານຈັ່ງຊັ້ນຈັ່ງຊີ້ ລ້ວນແຕ່ເປັນເຫດເປັນປັດໄຈວ່າ ເຮົາພິຈາລະນາໃນຊາດປັດຈຸບັນ ເຮົາບໍ່ເຄີຍໄປໃນສະຖານທີ່ນັ້ນ ເຮົາ ຮົາບໍ່ໄດ້ເຄີຍໄປໃນຈຸດນັ້ນນາ ວ່າຊັ້ນ. ມັນກໍໄດ້ຄືວ່າບໍ່ຄຸ້ນຫູຄຸ້ນຕາ ແຕ່ວ່າເຮົາໄດ້ໄປນັ້ນ ມາພິຈາລະນາເບິ່ງວ່າ ມັນກໍເປັນເຫດເປັນປັດໄຈວ່າເຮົາເຄີຍເກີດ ຫຼືວ່າເຄີຍໄປໃນສະຖານທີ່ນັ້ນນະ. ກໍບາງທີເຮົາອາດຈະໄປສ້າງເຫດໃນຫັ້ນມາກ່ອນ ແລ້ວກໍຈຶ່ງມາເຈີພະພຸດທະສາສະໜາອີກຊັ້ນນະ. ເປັນສິ່ງທີ່ອັນນັ້ນ ເພາະວ່າເຮົານີ້ມັນວຽນວ່າຍຕາຍເກີດມາດົນ ແຕ່ລະຄູ່ແຕ່ລະຄົນຫັ້ນນະ ສັງສາລະວັດນີ້ມັນຍາວ ເກີດ ບາງຄັ້ງຄູ່ກໍລະນີເຮົາກໍເຄີຍເປັນຈັ່ງຊັ້ນຈັ່ງຊີ້ ບາງຄັ້ງຄູ່ກໍລະນີເຮົາໄປຕົກນະລົກ ເຮົາກໍເກີດເປັນຄົນ ກໍບໍ່ເຈີກັນ. ບາງຄັ້ງຄູ່ກໍລະນີເຮົາໄປເກີດຢູ່ບ່ອນສະຖານທີ່ເປດອະສຸລະກາຍ ສັດນະລົກ ສັດເດຍລະສານຊັ້ນນະ ກໍບໍ່ໄດ້ມາທັນເຈີກັນຊັ້ນນະ ກໍບໍ່ທັນມີເວນຕໍ່ກັນ ກໍບໍ່ທັນມີເຮັດຫຍັງຕໍ່ເຮົາຊັ້ນນະ. ແຕ່ຖ້າໄດ້ອັດຕະພາບ ຫຼືວ່າໄດ້ສິ່ງທີ່ອັນນັ້ນ ເຂົາກໍມີໂອກາດທີ່ຈະມາບຽດບຽນເຮົາ ມາທຳລາຍເຮົາ ເອີ້ນວ່າສິ່ງທີ່ເຮົາກະທຳມາ. ສະນັ້ນເອີຍ ພະພຸດທະເຈົ້າເຮົາບອກໄວ້ວ່າ ຢ່າປະໝາດ ເຮັດໃຫ້ຫຍັງຫະ ໃຫ້ຢູ່ໃນກອບ ຢູ່ໃນຂອງກອບຂອງສິນຂອງທຳ ຈັ່ງຊີ້ນະ. ສະນັ້ນ ໂອ້ຍ ມາເຈີຄຳສັ່ງສອນຂອງພະພຸດທະເຈົ້າ ກະເຮົາກໍບໍ່ປະໝາດ ແລ້ວກໍສຶກສາເອົາ ແລ້ວກໍຮຽນຮູ້ ແລ້ວກໍປະຕິບັດເອົາ. ເມື່ອສຶກສາ ເມື່ອເຂົ້າໃຈ ແລ້ວກໍປະຕິບັດໄປ ມັນຊິເຂົ້າໃຈຕື່ມອີກ ແລ້ວກໍເປັນຄວາມຮູ້ຂອງເຮົາ ແລ້ວກໍເປັນປັນຈະຕັງຂອງເຮົາຊີ້ນະ. ຄືບາງຄົນບໍ່ເຂົ້າໃຈ ບໍ່ເຄີຍສຶກສາ ບໍ່ເຄີຍອັນນັ້ນ ມັນກໍເວົ້າໄປໂລໆເລໆໄປ ເວົ້າໄປຈັ່ງຊັ້ນຈັ່ງຊີ້ ໂດຍບໍ່ຮູ້ເຫດ ແລະ ປັດໄຈວ່າ ສິ່ງທີ່ເຮົາເວົ້າໄປ ມັນອາດຈະບໍ່ຖືກຕ້ອງ ມັນອາດຈະເປັນໂທດເປັນກຳ. ສະນັ້ນ ເມື່ອເວົ້າໄປແລ້ວ ມັນບັນທຶກໃນສັນຍາຂັນນີ້ ການກະທຳຂອງເຮົາ ໂດຍກາຍ ໂດຍວາຈາ ໂດຍໃຈ ຈັ່ງຊີ້ນະ. ມັນກໍໄດ້ໃຫ້ເຮົາໄດ້ ອັນນີ້ນະ ໄດ້ກໍ່ກຳທຳເຂັນອີກຕໍ່ໄປ ຊັ້ນນະ. ຄືຄົນເຮົາມັນນະ ມັນບໍ່ມີຫຍັງດອກ ມັນກໍມີແຕ່ເລື່ອງທຸກນີ້ແຫຼະ ເລື່ອງທຸກ ເລື່ອງອັນນີ້ແຫຼະ. ຄັນເຮົາບໍ່ສຶກສາເລື່ອງທຸກ ຄັນເຮົາບໍ່ເຂົ້າໃຈເລື່ອງທຸກ ຈັ່ງຊີ້ນີ້ ມັນກໍບໍ່ຮູ້ທຸກນະ. ເມື່ອເຮົາບໍ່ຮູ້ທຸກແລ້ວ ເຮົາກໍປະໝາດໃນທຸກ ວ່າຊັ້ນນະ. ເຮົາກໍເພີດເພີນຢູ່ ສິ່ງທີ່ເຮົາມີ ສິ່ງທີ່ເຮົາຢູ່ ເຮົາກໍວ່າ ຕິດສຸກຕິດສະບາຍ ວ່າໄດ້ຢູ່ດີກິນດີ. ທີ່ຈິງແລ້ວເຮົາເກືອກເກືອຢູ່ໃນທຸກຢູ່ ຊັ້ນ ເຮົາບໍ່ຈັກ. ເຮົານອນຢູ່ໃນກອງທຸກຢູ່ ເຮົາບໍ່ຈັກ ວ່າຊັ້ນນະ. ເພາະວ່າຄວາມທຸກນີ້ ມັນກໍຕິດຕໍ່ຫ້ອຍຕາມມານຳເຮົາ ຈັ່ງຊີ້ນະ. ເມື່ອເຮົາບໍ່ຈັກກຳນົດຮູ້ ເມື່ອເຮົາບໍ່ຈັກສັງເກດ ເມື່ອເຮົາບໍ່ຈັກຮຽນຮູ້ທຸກ ຈັ່ງຊີ້ ເພື່ອລະ ເພື່ອປ່ອຍ ເພື່ອວາງ ມັນກະບໍ່ໄດ້ໃຫ້ເຮັດໃຫ້ເຮົາອອກຈາກທຸກໄດ້. ສະນັ້ນທຸກນີ້ ໂອ້ຍ ເປັນສິ່ງທີ່ດີຫຼາຍ. ເມື່ອເຮົາປະເຊີນກັບຄວາມທຸກເທົ່າໃດ ເຮົາຍິ່ງຊິເກີດປັນຍາ. ເມື່ອເຮົາປະເຊີນກັບຄວາມລຳບາກ ເຮົາກໍຊິໄດ້ມີຄວາມອົດທົນຂຶ້ນ ເຮົາກໍຊິໄດ້ເຂັ້ມແຂງຂຶ້ນ. ເມື່ອເຂັ້ມແຂງຂຶ້ນ ເຮົາກໍຊິຮູ້ຈັກທຸກ ແລ້ວກໍບໍ່ຢ້ານມັນ ອັນເລື່ອງຄວາມທຸກນັ້ນ. ເມື່ອບໍ່ຢ້ານມັນ ມັນກໍຊິເອີ້ນວ່າ ມັນກໍຊິແຍກອັດຕະໂນມັດຊັ້ນນະ. ເຮົາບໍ່ຢ້ານມັນ ມັນກໍຢູ່ຈັ່ງຊັ້ນເດ້. ເພາະວ່າເຮົາເກີດມາ ມັນກໍຕິດຕໍ່ໃຫ້ຕາມມານຳເຮົາຢູ່ແລ້ວ. ແຕ່ວ່າມັນຕິດຕໍ່ໃຫ້ຕາມມານຳເຮົາ ເຮົາກໍຢູ່ກັບມັນນັ້ນແຫຼະ ຢູ່ກັບຄວາມທຸກນີ້ແຫຼະ. ແຕ່ເຮົາບໍ່ເປັນທຸກ ວ່າຊັ້ນນະ ແຕ່ເຮົາບໍ່ເຂົ້າໄປຕິດທຸກ ແຕ່ເຮົາຢູ່ກັບມັນເໝືອນນ້ຳກັບໃບບົວຈັ່ງຊີ້ນະ. ນ້ຳກັບໃບບົວມັນກໍຢູ່ນຳກັນນະ ຫຼືວ່າສີກັບນ້ຳຈັ່ງຊີ້ນະ ມັນກໍຢູ່ນຳກັນ ແຕ່ມັນກໍຄົນລະຊິ້ນຄົນລະສ່ວນ. ເຮົາກໍຢູ່ກັບທຸກນີ້ແຫຼະ ຄ ຄືທຸກອີ່ຫຍັງ ເຊັ່ນວ່າ ເພິ່ນວ່າທຸກປະຈຳສັງຂານຈັ່ງຊີ້ນະ ທຸກປະຈຳສັງຂານ ຫຼືວ່າທຸກປະຈຳຂັນຈັ່ງຊີ້ນະ ດ້ວຍສິ່ງທີ່ມັນບໍ່ທ່ຽງ ດ້ວຍຮູບ ເວທະນາ ສັນຍາ ສັງຂານຈັ່ງຊີ້ນະ. ອັນນີ້ເອີ້ນວ່າທຸກປະຈຳສັງຂານ. ແລ້ວກໍສະພາວະທຸກຈັ່ງຊີ້ນີ້ ທຸກປະຈຳສັງຂານນີ້ເອີ້ນວ່າສະພາວະທຸກ ເອີ້ນວ່າທຸກໂດຍການເກີດ ແກ່ ເຈັບ ຕາຍ ໂດຍການພັດພາກຈັ່ງຊີ້ນະ. ປະກິນນະກະທຸກຈັ່ງຊີ້ນະ ທຸກຈອນມາດ້ວຍຄວາມໂສກ ຄວາມເສົ້າ ຄວາມພັດພາກ ຄວາມລຳເລລຳໄລ ຄວາມອີ່ຫຍັງຕ່າງໆຈັ່ງຊີ້ນະ ມັນເອີ້ນວ່າປະກິນນະກະທຸກ. ທຸກມັນຈອນມາ ຈອນມາດ້ວຍສິ່ງທີ່ເຮົາຍຶດເຮົາຕິດ ແລ້ວກໍມັນກໍມາຫາເຮົາຈັ່ງຊີ້ນະ ແຕ່ເຮົາກໍຢູ່ກັບມັນ ເຮົາຢູ່ກັບມັນໃຫ້ມັນໄດ້ຈັ່ງຊີ້ນະ. ຄືຄວາມຄຳຄວນ ໂທມະນັດ ຄວາມເສຍໃຈ ຄວາມເສົ້າໂສກ ຄວາມຄັບແຄ້ນໃຈ ອີ່ຫຍັງຕ່າງໆນີ້ ເຮົາກໍຢູ່ນຳມັນ ແຕ່ມັນກໍຢູ່ນຳເຮົານີ້ແຫຼະ ເຮົາກໍຢູ່ນຳມັນ ເພາະວ່າມັນຢູ່ກັບເຮົາ ແຕ່ວ່າເຮົາບໍ່ເປັນ ເຮົາບໍ່ເປັນມັນຫັ້ນນະ. ເມື່ອມັນຊິໂສກເສົ້າ ເຮົາກໍຮູ້ວ່າ ມັນເປັນຂອງສິ່ງເຫຼົ່ານີ້ ແຕ່ວ່າເຮົາກໍບໍ່ຍຶດມັນ ບໍ່ເຂົ້າໄປໂສກໄປເສົ້າຊັ້ນນະ. ນິພາທະທຸກຊັ້ນນະ ຄືທຸກເນືອງນິດ ໂດຍລວຍ ທຸກເນືອງນິດນີ້ ທຸກເນືອງນິດອີ່ຫຍັງ ຄັນນັ່ງຫຼາຍກໍເຈັບກໍປວດ ຫຼືວ່າຕາກແດດຫຼາຍກໍຮ້ອນ ຕາກຝົນຫຼາຍກໍໜາວຊັ້ນນະ. ຫິວຫຼາຍ ບໍ່ໄດ້ກິນກໍຫິວຊີ້ນະ ຫິວກໍອີ່ຫຍັງຕ່າງໆນີ້ນະ ປະເພດນິພາກະທຸກຊີ້ນະ. ບັດນີ້ພະຍາທິທຸກຊັ້ນນະ ໂຕນີ້ແຫຼະ ທຸກດ້ວຍການທຸກຂະເວທະນາຊີ້ນີ້ ເກີດຈາກໂລກ ພະຍາທິທຸກນີ້ ມັນ ຄົນເຮົາມັນກໍ ເມື່ອເກີດຂຶ້ນມາມັນກໍມີໂລກ ສາລະພັດໂລກ ໂລກເຈັບຕາ ໂລກເຈັບຫົວ ໂລກເຈັບແຂນ ໂລກເຈັບຂາ ໂລກເຈັບເຄື່ອງໃນ ໄສ້ເຈັບ ພຸງເຈັບ ປວດທ້ອງ ຈັ່ງຊັ້ນຈັ່ງຊີ້ ສາລະພັດເຈັບ ເອີ້ນວ່າພະຍາທິທຸກ. ເມື່ອມັນເກີດຂຶ້ນມາກໍທຸກແລ້ວ ບັດນີ້ ໂອ້ຍ ມີແຕ່ຢາກເຊົາ ຢາກດີ ຢາກຫາຍຈັ່ງຊັ້ນ. ແຕ່ເຮົາບໍ່ເຂົ້າໄປກຳນົດມັນ ຄືເຮົາຄິດວ່າ ເຊົາກໍເອົາ ບໍ່ເຊົາກໍເອົາ ຈັ່ງຊີ້ນະ ເຊົາກໍເອົາ ບໍ່ເຊົາກໍເອົາ ສັນຕາປະທຸກ ຈັ່ງຊີ້ນະ ຄືທຸກຮ້ອນດ້ວຍອຳນາດຂອງກິເລດຊັ້ນນະ ດ້ວຍລາຄະ ດ້ວຍໂທສະ ດ້ວຍໂມຫະ ມັນຮ້ອນເດ້ ເອີ້ນວ່າໄຟລາຄະ ໄຟລາຄະ ໄຟໂທສະ ໄຟໂມຫະຊີ້ນະ. ໄຟລາຄະນີ້ແຫຼະມັນຮ້ອນ ມັນຮ້ອນຄືອີ່ຫຍັງແຫຼະ ຄືສິ່ງທີ່ເອີ້ນວ່າມັນເຜົາໃຈເຮົາຊັ້ນນະ. ລາຄະນີ້ແຫຼະ ເມື່ອມັນເຜົາໃຈ ມັນກໍຜັກດັນໃຫ້ເຮົາເຮັດສິ່ງຕ່າງໆ ລາຄະນີ້ແຫຼະມັນອັນຕະລາຍ ທຸກຍ້ອນມັນນີ້ນະ ມັນເອີ້ນວ່າ ມັນຈະໄປທົ່ວອະນຸທຸກຮ່າງກາຍ ເອີ້ນວ່າມັນຊິເຜົາໃຈເຮົານະ ມັນເຜົາກາຍເຮົາຊີ້ນະ. ໂອ້ ມັນກະຊັບ ເວລາມັນເກີດຂຶ້ນມາຊັ້ນນະ ເມື່ອມັນບໍ່ໄດ້ດັ່ງໃຈ ດັ່ງຄວາມປາດຖະໜາຂອງມັນຊີ້ນະ ໄຟລາຄະ ມັນກະເຜົາຮ່າງກາຍເຮົາຊີ້ນະ ມັນຜັກດັນໃຫ້ເຮົາກະທຳສິ່ງນັ້ນ ກະທຳສິ່ງນີ້ ຫາເງິນຫາຄຳກະເພື່ອມັນນີ້ແຫຼະ ຫາກິນຫາຢາກກະເພື່ອມັນນີ້ແຫຼະ ເພື່ອຫຍັງ? ເພື່ອມາສະໜອງລາຄະ ເພື່ອມາສົ່ງເສີມມັນຈັ່ງຊີ້ນະ. ເມື່ອໄດ້ຕາມໃຈມັນ ມັນກະເຊົາອີກໜ້ອຍໜຶ່ງ ເຊົາອີກແລ້ວມັນກະຢາກຂຶ້ນມາອີກຈັ່ງຊີ້ນະ. ຖ້າວ່າເຮົາບໍ່ກຳນົດຮູ້ມັນ ຖ້າວ່າເຮົາບໍ່ລະມັນຈັ່ງຊີ້ນະ ບໍ່ສະກັດສະລັດມັນອອກຊັ້ນນະ ລາຄະ ໂທສະ ໂມຫະຊີ້ນະ ນີ້ເອີ້ນວ່າ ອັນນີ້ທຸກໂຕນີ້ນະ. ບັດນີ້ວິປາກະທຸກຈັ່ງຊີ້ນະ ທຸກອັນເກີດຈາກຄວາມຮ້ອນໃຈຈັ່ງຊີ້ນະ ຄວາມຮ້ອນໃຈດ້ວຍຄວາມຊົ່ວຈັ່ງຊີ້ ເຮົາກະທຳອີ່ຫຍັງຂຶ້ນມາ ເຮົາກະຮ້ອນໃຈ ເຊັ່ນວ່າກະທຳຊົ່ວມາ ໂອ້ ລະຫວາດລະແວງ ກັງວົນ ຢ້ານແຕ່ຄົນນັ້ນຄົນນີ້ມາເຮັດ ມາທຳລາຍເຮົາ ຢ້ານແຕ່ຈັ່ງຊັ້ນຈັ່ງຊີ້ ມາບຽດບຽນເຮົາ ມາເອົາຄືນຊັ້ນນະ ຢ້ານແຕ່ຄູ່ກໍລະນີມາເອົາຄືນ. ຮ້ອນໃຈຢູ່ ນອນກໍນອນກະສັບກະສ່າຍ ນອນກໍບໍ່ຫຼັບວ່າຊັ້ນ ພິກຄວ່ຳພິກຫງາຍຢູ່ ລະຫວາດລະແວງຢູ່ ເອີ້ນວ່າມັນເປັນສິ່ງທີ່ຮ້ອນໃຈວ່າຊັ້ນນະ. ມັນຊິເຮັດໃຫ້ເຮົາຈິບຫາຍຊັ້ນນະ ສະຫະຄະຕະທຸກຊີ້ນະ. ທຸກດ້ວຍກຳ ວ່າດ້ວຍສິ່ງທີ່ເຮົາຍຶດ ຍຶດອີ່ຫຍັງມັນກໍທຸກນຳອີ່ນັ້ນ ຍຶດສິ່ງຂອງມັນກໍທຸກໃນສິ່ງຂອງຊັ້ນນະ. ນີ້ມັນກໍເປັນຄວາມທຸກຄືກັນນີ້ແຫຼະ. ມີໜ້ອຍກໍທຸກໜ້ອຍຊັ້ນນະ ກໍຍຶດໜ້ອຍ ມີຫຼາຍກໍທຸກຫຼາຍຊັ້ນນະ. ສິ່ງທີ່ເຮົາມີຢູ່ໃນເຮືອນໃນຊານ ເຮົາຍຶດນີ້ ກັງວົນຢູ່ ຢ້ານແຕ່ມັນເປ່ເພ ຢ້ານແຕ່ມັນເສຍ ຢ້ານແຕ່ມັນຫາຍ. ຄືພວກເຂົາມີເງິນມີຄຳ ບາງຄົນກໍຮ້ອນຮົນໄດ້ ນອນບໍ່ຫຼັບ ໂອ້ ຢ້ານເຂົາມາລັກມາປຸ້ນ. ເອີ້ນວ່າມັນເປັນສິ່ງທີ່ໃຫ້ເຮົາຍຶດເຮົາຕິດວ່າຊັ້ນນະ. ມັນກໍເປັນຄວາມທຸກອັນໜຶ່ງ ກັງວົນກະວາຍຢູ່ວ່າຊັ້ນນະ. ອາຫາລະທຸກຊີ້ນີ້ ທຸກໃນການທຳມາຫາກິນວ່າຊັ້ນນະ. ທຸກໃນການປະກອບອາຊີບ ການຄອງຊີບ ຄັນບໍ່ມີກິນກໍທຸກນະ ຕ້ອງດີ້ນລົນ ຕ້ອງຊອກຫາວ່າຊັ້ນນະ. ມີແຕ່ທຸກນະ ທຸກປະຈຳຂັນຈັ່ງຊີ້ແຫຼະ ໜັກໆນີ້ ໂດຍການຍຶດ ໂດຍການ ຄືຄວາມຄິດຈັ່ງຊີ້ ເຮົາໄປຕິດຄວາມຄິດ ມັນກໍທຸກນຳຄວາມຄິດ ໄປຕິດໃນສັນຍາ ກໍທຸກນຳສັນຍາ ໄປຕິດໃນອາລົມເວທະນາ ກໍໄປທຸກນຳ ຈັ່ງຊັ້ນ ເອີ້ນວ່າທຸກ ທຸກໜັກໆຫັ້ນນະ. ທຸກດ້ວຍລະບົບປະຕິດຈະສະມຸບປະບາດຈັ່ງຊີ້ນະ. ສິ່ງທີ່ມັນເປັນເຫດເປັນປັດໄຈຊັ້ນນະ ເຮົາບໍ່ຮູ້ ເຮົາບໍ່ຕັດສະພານມັນ ເມື່ອເຮົາບໍ່ຕັດສະພານ ມັນກະພາເຮົາທຸກຊັ້ນນະ. ຕອນແລກໆມັນກະເກີດນຳນາມກ່ອນ ຕໍ່ໄປມັນກະເກີດນຳຮູບແລ້ວ ບັດນີ້ເອີ້ນວ່າປະຕິດຈະສະມຸບປະບາດ ສິ່ງນີ້ມີ ສິ່ງນີ້ກະມີ ແຕ່ຖ້າເຮົາຕັດສະພານມັນ ສິ່ງນັ້ນດັບ ມັນກະດັບໄປ ມັນເອີ້ນວ່າທຸກຕາມເຫດຕາມປັດໄຈນະ ໂຕໜັກໆຈັ່ງຊີ້ນະ. ສະນັ້ນ ພະພຸດທະເຈົ້າເຮົາໃຫ້ຮຽນຮູ້ທຸກຈັ່ງຊີ້ນະ. ທຸກເປັນສິ່ງທີ່ກຳນົດຮູ້ ຮູ້ແລ້ວກໍເພື່ອລະເພື່ອວາງ ບໍ່ຕິດ ບໍ່ຍຶດບໍ່ຕິດມັນ ເພື່ອເບື່ອໜ່າຍມັນຈັ່ງຊີ້ນະ. ເພື່ອເບື່ອໜ່າຍແລ້ວເຮົາກໍປະຕິບັດ ແລ້ວກໍເຮົາກໍອອກຈາກທຸກຈັ່ງຊີ້ນະ. ປະຕິບັດຄືເຮົາ ເມື່ອເຮົາບໍ່ເກີດຈັ່ງຊີ້ນີ້ ມັນກໍບໍ່ມີຄວາມທຸກມາຈັ່ງຊີ້ນະ ເປັນສະພາວະຄວາມສະຫງົບສຸກຈັ່ງຊີ້ນະ. ສະນັ້ນຄູບາອາຈານເພິ່ນເຫັນໂທດໃນທຸກຈັ່ງຊີ້ ເຫັນໂທດໃນການເກີດ ເຫັນໂທດໃນວັດຕະສົງສານຈັ່ງຊີ້ ເພິ່ນກໍຈັ່ງປີກວິເວກອອກຈາກໝູ່ຄະນະ. ພະພຸດທະເຈົ້າເພິ່ນສັນລະເສີນເດ້ ເລື່ອງການທີ່ມັກນ້ອຍສັນໂດດ ສັນລະເສີນໂດຍການທີ່ບໍ່ຄຸກຄີກັບໝູ່ຄະນະຈັ່ງຊີ້ນີ້ ປີກວິເວກອອກມາພາວະນາ ຢູ່ອົງດຽວສອງອົງກໍພາວະນາໄປ ບໍ່ຕ້ອງສົນໃຈຜູ້ໃດ ເພິ່ນສັນລະເສີນໄດ໋ໂຕນີ້ນະ ເລື່ອງນີ້. ການຄຸກຄີມັນກໍເຮັດໃຫ້ເຮົາ ເອີ້ນວ່າໃຫ້ເຮົາລ້າຊ້າເວລາ ໃຫ້ເຮົາໄດ້ ໃຈເຮົາມັນບໍ່ເຫັນເຈົ້າຂອງເອງຊັ້ນນະ ມັນຈະເຫັນແຕ່ໝູ່ ມັນກໍຢາກເວົ້າ ຢາກໂສ ຢາກໂລ ຢາກຄຸກຄີ ຢາກຈັກຊັ້ນຈັກຊີ້ ມັນບໍ່ເຫັນ ກາຍມັນບໍ່ວິເວກ ໃຈມັນບໍ່ວິເວກຫັ້ນນະ. ສະນັ້ນເພິ່ນກໍໄດ້ເຫັນສິ່ງເຫຼົ່ານີ້ ພະພຸດທະເຈົ້າເພິ່ນ ຄັນຜູ້ໃດປີກອອກຈາກໝູ່ໄດ້ ໄປຢູ່ຜູ້ດຽວ ໄປພາວະນາໃນຫັ້ນ ເພິ່ນບອກວ່າ ຫັ້ນເດີເຮືອນວ່າງ ຫັ້ນເດີຖ້ຳ ຫັ້ນເດີກອງຕົ້ນໄມ້ ຫັ້ນເດີປ່າ ຫັ້ນເດີສະຖານທີ່ປ່າຊ້າຊັ້ນນະ. ໂອ້ ເພິ່ນສັນລະເສີນເດີ. ສະນັ້ນເພິ່ນກໍໄດ້ແນະນຳໃຫ້ໄປຊັ້ນ ເໝືອນດັ່ງໃນທຳມະບົດ ຫຼືວ່າໃນປະຫວັດພໍ່ແມ່ຄູບາອາຈານ ແຕ່ລະອັນແຕ່ລະອົງ ເໝືອນພະອົງໜຶ່ງ ເພິ່ນກໍໃຫ້ຄວາມສຳຄັນໃນການປີກວິເວກຈັ່ງຊີ້ເດ້. ເພິ່ນກໍໄປແລ້ວ ຫຼັງຈາກເພິ່ນຮຽນກຳມະຖານແລ້ວ ນຳພະອຸປັດຊາເພິ່ນ ນຳອາຈານເພິ່ນຊັ້ນນະ ນຳສຳນັກອາຈານເພິ່ນ ເພິ່ນໄດ້ແລ້ວ ການທີ່ເພິ່ນຮຽນ ມີເຄື່ອງຢູ່ ກຳມະຖານທີ່ຕັ້ງຂອງການງານ ກຳມະຖານທີ່ຕັ້ງຂອງໃຈແລ້ວ ໂດຍການກຳນົດອາຍະຕະນະ ຫຼືວ່າອະໄວຍະວະ ຜົມ ຂົນ ເລັບ ແຂ້ວ ໜັງ ຈັ່ງຊີ້ ສາທະຍາຍສິ່ງດັ່ງກ່າວ ສິ່ງນີ້ ຫຼືວ່າພຸດທານຸສະຕິ ທຳມານຸສະຕິ ຫຼືວ່າອານາປານະສະຕິ ຈັ່ງຊີ້ນີ້ ໄດ້ເບິດ. ຄູບາບໍ່ໄດ້ວ່າຫຍັງວ່າໃຫ້ຈຳແນກ ໃຫ້ຮຽນໂຕນັ້ນໂຕນີ້ເດີ. ມັນຂຶ້ນກັບຈະລິດຂອງຄົນ. ບາງຄົນກະມີຄວາມສະບາຍໃຈກະແຮງດີ ໄດ້ໄວກະແຮງດີ. ບໍ່ໄດ້ຈຳແນກວ່າ ເຈົ້າຕ້ອງເນັ້ນອານາປານະສະຕິເດີ ຊັ້ນນະ. ແຕ່ວ່າອານາປານະສະຕິນີ້ກໍເປັນປະໂຫຍດ ເອີ້ນວ່າມົງກຸດກຳມະຖານ ເອີ້ນວ່າຍອດໆນະ. ແຕ່ບາງຄົນມັນບໍ່ຍອດນຳ ອັນເດ ມັນເອົາພຸດໂທ ຫຼືວ່າທຳ ຫຼືວ່າທຳໂມ ສັງໂຄ ຫຼືວ່າມໍລະນະສະຕິ ຫຼືວ່າການຈະເລີນສາທະຍາຍຮ່າງກາຍຈັ່ງຊີ້ ຜົມ ຂົນ ເລັບ ແຂ້ວ ໜັງ ຫຍັງຕ່າງໆ ຈັ່ງຊີ້ນະ ມັນກະແລ້ວແຕ່ຈະລິດຂອງເພິ່ນ ເພິ່ນກະເຮັດໄປ. ຄັນເພິ່ນຮູ້ສະພາວະໃຈເພິ່ນສະຫງົບນິ່ງ ມັນກະແລ້ວແຕ່ ຫຼືຈະເລີນອະສຸພະສັນຍາຈັ່ງຊີ້ນະ ໂດຍການຂອງປະຕິກູນ ຂອງໜ້າກຽດ ໜ້າເມື່ອ ໜ້າເບື່ອ ສາທະຍາຍໄປນະ ກໍແລ້ວແຕ່. ເພິ່ນກໍໄປນະ ໄປຢູ່ຖ້ຳຊັ້ນນະ ຄູບາອາຈານໄປຢູ່ຖ້ຳ ໄປຢູ່ຖ້ຳ. ບາດນີ້ເມື່ອມັນໄກຈາກໝູ່ບ້ານຊັ້ນນະ ໄກຈາກໝູ່ບ້ານ ເພິ່ນກໍຕ້ອງຫາບ່ອນບິນທະບາດເດ້. ເພິ່ນບໍ່ໄດ້ເອົາຫຍັງໄປ ເອົາໄປຕັ້ງແຕ່ຜ້າສາມຜືນບໍ ບໍລິຂານເລັກໆນ້ອຍໆ ກັບບາດ ເຂົ້າຖ້ຳ ວ່າຊັ້ນນະ. ຫຼັງຈາກເພິ່ນໄດ້ຖ້ຳແລ້ວ ເພິ່ນກໍຫາໝູ່ບ້ານໃກ້ໆ ໝ່ອງບິນທະບາດ ກໍມີ ເອີ້ນວ່າສັດທາຍາດໂຍມ ຫຼືວ່າຜູ້ທີ່ຢາກອຸປະຖຳອຸປະຖາກເພິ່ນແຫຼະ ກໍປະວາລະນາໄວ້ ພະຄຸນເຈົ້າ ຫຼືວ່າຄູບາອາຈານ ມາເດີ ມາບິນທະບາດຢູ່ເຮືອນຂ້ານ້ອຍ ມາເດີ ມາບິນທະບາດຢູ່ແຖວເຂດບ້ານຂ້ານ້ອຍ ຊີ້ນະ. ເມື່ອພະອົງນັ້ນເພິ່ນໄດ້ຮູ້ແລ້ວວ່າເພິ່ນມີໝ່ອງບິນທະບາດແລ້ວ ເພິ່ນກະພໍໃຈ ເພິ່ນກະຢູ່ໃນຖ້ຳໂຕເພິ່ນເລືອກຫັ້ນນະ ໃກ້ໆໝູ່ບ້ານ ເພິ່ນກະຢູ່ໄປ ພາວະນາໄປ. ບາດນີ້ກໍມີເທວະດາເດ້ ຫຼືວ່າມີພວກອີ່ຫຍັງເຂົາຢູ່ກ່ອນເຮົາຫັ້ນນະ ພວກທີ່ເຂົາ ເຈົ້າທີ່ນະ ຄັນພາສານະ ເວົ້າວ່າເຈົ້າທີ່. ເມື່ອເຈົ້າທີ່ເຂົາໄປຢູ່ກ່ອນຊັ້ນ ເຂົາກໍເຫັນສະມະນະໄປຢູ່ນຳຫຼັງຊັ້ນ ເຂົາກໍໃຫ້ຄວາມເຄົາລົບ ເພາະວ່າຜູ້ຖື ມີສິນຈັ່ງຊີ້ ຜູ້ທີ່ມີຄຸນນະທຳສູງກວ່າຊັ້ນນະ ເພິ່ນກໍໃຫ້ຄວາມເຄົາລົບ ຄືເພິ່ນກໍລົງມາຢູ່ລຸ່ມ ຫຼືວ່າຫຍັບໄປຢູ່ບ່ອນໃດບ່ອນໜຶ່ງ ເພື່ອປີກວິເວກອອກ. ແຕ່ວ່າເພິ່ນກໍຍັງຫວງຢູ່ ຫວງຖ້ຳຫັ້ນນະ ຫວງຖ້ຳບ່ອນພະຊິບຳເພັນຫັ້ນນະ ຊິສ້າງບາລະມີຫັ້ນນະ ຫຼືວ່າຊິພາວະນາຫັ້ນນະ ເພິ່ນກໍຫວງຢູ່ ຫວງ. ບາດນີ້ພະກໍໄດ້ໝ່ອງບິນທະບາດແລ້ວ ເພິ່ນກໍຢູ່ຕະຫຼອດຊັ້ນນະ ເພິ່ນບໍ່ໄປໃສ. ແຕ່ເຈົ້າທີ່ ຫຼືວ່າເທວະດາຢູ່ໃນ ເພິ່ນກໍຄິດວ່າ ພະອົງນີ້ຄືຊິຢູ່ບໍ່ດົນແລ້ວກໍໄດ້ ເອົ້າ ບາດນີ້ຢູ່ໄປຢູ່ມາກໍຍັງບໍ່ໜີຢູ່ພະຫັ້ນນະ. ເພິ່ນກໍໄດ້ຫາວິທີແລ້ວບາດນີ້ ຫາວິທີຊິກຳຈັດພະນີ້. ຕາບໃດທີ່ພະນັ້ນ ຖ້າວ່າຄຸນນະທຳເພິ່ນບໍ່ດີ ຫຼືວ່າເວົ້າເລື່ອງສິນຊະ ສິນເພິ່ນບໍ່ບໍລິສຸດຈັ່ງຊີ້ນີ້ ມັນສາມາດທີ່ເປີດຊ່ອງວ່າງໃຫ້ພວກຜີ ພວກອັນນັ້ນ ກາຍທິບ ພວກອັນນີ້ມັນມາທຳລາຍໄດ້ຊັ້ນນະ. ສະນັ້ນ ຄືຄູບາອາຈານ ຫຼືວ່າຄູບາເອງກໍຊິໄປຢູ່ສະຖານທີ່ປ່າ ສະຖານທີ່ຖ້ຳ ຫຼືວ່າສະຖານທີ່ຫຍັງ ກໍສຳຫຼວດເຈົ້າຂອງເອງເດ້ ສຳຫຼວດເບິ່ງວ່າ ເຈົ້າຂອງອີ່ຫຍັງນໍ ມີເຮັດອີ່ຫຍັງຜິດເນຍ ສິນ 227 ຈັ່ງຊີ້ນະ. ສຳຫຼວດເບິ່ງຕົວເອງເດ້ ຄັນບໍ່ສຳຫຼວດເບິ່ງຕົວເອງກໍຢ້ານເດ້. ຢ້ານຫຍັງ? ຢ້ານວ່າຖ້າວ່າສິນບໍ່ບໍລິສຸດນີ້ ໂອ້ຍ ມັນກໍຊິມີພວກທີ່ມາບຽດບຽນເຮົາ ມາທຳລາຍເຮົາຈັ່ງຊີ້ນະ ເປີດຊ່ອງວ່າງໃຫ້ມັນ ໃຫ້ມັນມາທຳລາຍຊະ ຄືກັນເດ້. ກໍຄືພະອົງນັ້ນແຫຼະ ເພິ່ນກໍດ້ວຍປະຕິປະທາຂອງເພິ່ນ ຮັກສາສິນບໍລິສຸດຊັ້ນນະ. ບັດນີ້ຜີມັນກໍຢາກຮ້າຍຊັ້ນນະ ມັນກໍຫາວິທີຢູ່ ມັນກໍເຂົ້າໄປອັນນັ້ນແຫຼະ ໄປເບິ່ງຜູ້ໃດອຸປະຖາກພະອົງນີ້ນະ ມັນກໍເປີດຊ່ອງວ່າງ ມັນກໍໄປສິງໃນລູກ ລູກຂອງເຈົ້າພາບຜູ້ເພິ່ນປະວາລະນາອຸປະຖາກນັ້ນນະ ເຂົ້າໄປສິງວ່າ ໃຫ້ໄລ່ພະອົງນີ້ໜີ ຈັ່ງຊັ້ນຈັ່ງຊີ້ນະ ເຂົ້າໄປສິງນະ ສິງລູກນະ ເຈົ້າພາບກໍວ່າ ໂອ້ ຂ້ອຍເຮັດບໍ່ໄດ້ແຫຼະ ເຮັດຈັ່ງຊັ້ນຈັ່ງຊີ້ນະ ແຕ່ວ່າຄັນເຈົ້າເຮັດບໍ່ໄດ້ ລູກເຈົ້າກໍຊິເປັນຈັ່ງຊີ້ແຫຼະ ລູກເຈົ້າກໍຊິປ່ວຍ ຫຼືວ່າຊິຫຍັງ ມັນແບບມັນຂົ່ມຂູ່ນະ ມັນບຽດບຽນລູກນະ ມັນບຽດບຽນພໍ່ບໍ່ໄດ້ ມັນກໍບຽດບຽນລູກແທນ ກໍຄັນວ່າເຈົ້າເຮັດບໍ່ໄດ້ຈັ່ງຊັ້ນ ກໍເຈົ້າ ເວລາເຈົ້າພາມາສັນເຂົ້າຢູ່ເຮືອນຊັ້ນ ທຳມະດາກໍຕ້ອງລ້າງຕີນລ້າງຫຍັງນະ ໃຫ້ເອົານ້ຳລ້າງຕີນນີ້ນະ ໄປຖອກ ຫົດຫົວລູກເຈົ້າວ່າຊີ້ນະ ແບບຄ້າຍໆຄືເຮັດຄືນ້ຳມົນ ຈະເຮັດໄດ້ບໍ່ວ່າຊັ້ນ ຜີບອກນະ ຜີເຂົ້າສິງລູກຊາຍກໍບອກສັ່ງພໍ່ ພໍ່ກໍ ໂອ້ຍ ສ່ຳນີ້ເຮັດໄດ້ຢູ່ນະ. ແມ່ນຫຍັງ? ຮະ? ໄມບໍ່ດັງ? ອໍ ນະ. ຮອດໃສລະ? ແຂວຮອດໃສລະ? ຟັງຢູ່ບໍ່? ຮະ? ຮອດລ້າງຕີນ ແຂວ ເຈົ້າແຂວວ່າຮອດລ້າງຕີນນະ. ມື້ນີ້ກໍ ຫຼັງຈາກນັ້ນກໍລ້າງຕີນຮຽບຮ້ອຍແລ້ວ ກໍເອົານ້ຳລ້າງຕີນນະມາລ້າງ ມາລ້າງຫົດຫົວລູກຊາຍ ແບບຄ້າຍຄືເຮັດເປັນຄືນ້ຳລົດນັ້ນນະ. ບັດນີ້ຜີມັນກໍອອກໄປຈາກຮ່າງລູກຊາຍຊັ້ນນະ. ບັດນີ້ຫຼັງຈາກນັ້ນພະກໍກັບເມືອຖ້ຳແລ້ວ. ບັດນີ້ຜີມັນກໍໄດ້ໂອກາດ ຢືນຕໍ່ໜ້າປະຕູຖ້ຳ ມັນກໍທ້ວງແລ້ວ. ບັດນີ້ມັນວ່າ ມື້ນີ້ເຈົ້າເຮັດຜິດສິນຜິດທຳວ່າຊັ້ນ ໂອກາດເຈົ້າຊິໜີຈາກຖ້ຳວ່າຊັ້ນ ຂ້ອຍຊິຈັດການເຈົ້າວ່າຊັ້ນ. ຜີອົງນັ້ນວ່ານະ ຜີຜູ້ນັ້ນວ່ານະ ບອກພະອົງນັ້ນນະ. ມາຄາວໜຶ່ງ ພະອົງນັ້ນກໍນຶກໃນໃຈເດ້ວ່າ ເຮົາເຮັດຜິດສິນອີ່ຫຍັງ? ພໍດີລາວກໍວ່າ ຜີກໍວ່າ ມື້ນີ້ເຈົ້າເຮັດແບບຄ້າຍໆຄືທຳນອງແບບພາມຫັ້ນນະ ເອົານ້ຳລົດຫົດລູກຊາຍຈັ່ງຊັ້ນຈັ່ງຊີ້ ລ້າງຕີນຈັ່ງຊັ້ນຈັ່ງຊີ້ ແບບມັນບໍ່ຖືກທຳນອງຂອງທຳນະ ຜີວ່ານະ. ລາວກໍນຶກຂຶ້ນໄດ້ວ່າ ສ່ຳນີ້ມັນບໍ່ແມ່ນຜິດສິນ ລາວວ່າ. ພະອົງນັ້ນລາວກໍໄດ້ນຶກເບິ່ງວ່າສິນຂອງລາວທີ່ຜ່ານມາ ລາວມາຢູ່ໃນຖ້ຳນີ້ຫຼາຍໆເດືອນ ເດືອນໜຶ່ງ 2 ເດືອນຊັ້ນນະ ກໍຄືວ່າບໍ່ເຄີຍເຮັດຜິດສິນຫຍັງຈັກດີ້ນະ ລາວວ່າ ນຶກ ພໍດີປີຕິມັນຂຶ້ນຊັ້ນນະ ຄວາມອີ່ມໃຈ ຄວາມອັນນີ້ມັນຂຶ້ນ. ບັດນີ້ຫຼັງຈາກລາວປີຕິຂຶ້ນ ລາວກໍຂົ່ມປີຕິລາວ ຂົ່ມປີຕິໄດ້ ແລ້ວກໍ ໂອ້ ພໍດີໃຈມັນເຂົ້າອັນນັ້ນ ສະພາວະຄວາມເປັນພະອະລິຍະເຈົ້າຂັ້ນສຸດທ້າຍ ອໍລະຫັນນະ ສິ້ນກິເລດໄປເລີຍ. ລາວກໍວ່າ ເຈົ້າຫັ້ນໜີ ລາວກໍບອກຜີ ເຈົ້າຫັ້ນໜີ ເຈົ້າຫັ້ນບໍ່ຄວນຢູ່ແກ່ນີ້ ຢູ່ແຖວນີ້ ລາວວ່າ ເຈົ້າເຮັດບາບກຳກັບພະຜູ້ທີ່ປະຕິບັດດີ ປະຕິບັດຊອບ ເຈົ້າຊິຕົກນະລົກຊັ້ນນະ. ລາວກໍຂູ່ຜີ ສຸດທ້າຍກໍຜີກໍໄປ. ອັນນີ້ແຫຼະເອີ້ນວ່າເປັນສິ່ງທີ່ ບັດນີ້ກໍໄດ້ອອກພັນສາ ແລ້ວກໍຈຳພັນສາຢູ່ໃນຖ້ຳຕໍ່. ຫຼັງຈາກອອກພັນສາໄດ້ໝົດ 3 ເດືອນ ແລ້ວກໍກັບໄປກາບພະພຸດທະເຈົ້າ ກັບໄປອັນນັ້ນ ສົນທະນາ ແລ້ວກໍພະພຸດທະເຈົ້າກໍໄດ້ວ່າ ໃຫ້ ເອີ້ນວ່າສັນລະເສີນຜູ້ທີ່ເພິ່ນປີກວິເວກອອກຈາກໝູ່ຊີ້ນະ ໂດຍການຢູ່ອົງດຽວ ບໍ່ຄຸກຄີກັບຊີ້ນະ ເປັນສິ່ງທີ່ດີຊີ້ນະ. ນີ້ແຫຼະ ເອີ້ນວ່າການທີ່ເຮົາຢູ່ກັບໝູ່ຄະນະ ມັນກໍບໍ່ດີສຳລັບຜູ້ທີ່ຝຶກໃໝ່ຊີ້ນະ ແຕ່ວ່າຜູ້ທີ່ຄືເພິ່ນສິ້ນກິເລດແລ້ວ ຢູ່ກັບໃຜເພິ່ນກໍໄດ້ຢູ່ໄດ້ຊີ້ນະ. ຢູ່ກັບໂລກກໍຢູ່ໄດ້ ຢູ່ກັບສຽງ ກິນຮູບສຽງ ກິ່ນລົດ ໂຜດຖຳພະ ທຳມາລົມຫຍັງຕ່າງໆ ມັນຢູ່ໄດ້ ເພາະວ່າໃຈເພິ່ນມັນບໍ່ໄດ້ຍຶດບໍ່ໄດ້ຕິດນະ ໃຈເພິ່ນບໍ່ໄດ້ຂ້ອງຊັ້ນນະ ກໍເປັນສະພາວະດັ່ງກ່າວນັ້ນ ມັນກໍສິ້ນກິເລດໄປ ເບິດອະສະພາວະໄປ ຢູ່ດ້ວຍປະຄອງທາດປະຄອງຂັນຊື່ໆນະ ແຕ່ວ່າໃຈເພິ່ນເໝືອນນ້ຳກັບໃບບົວຫັ້ນແຫຼະ ບໍ່ໄດ້ຕິດນຳທາດນຳຂັນ ເພາະວ່າພະອໍລະຫັນກໍຂີ້ເດ້ ພະອໍລະຫັນກໍກິນເດ້ ກິນເພື່ອຫຍັງ? ກິນເພື່ອຮັກ ປະຄອງຂັນເພິ່ນເຖິງ ປະຄອງຮູບເພິ່ນຊື່ໆ ປະຄອງກາຍເພິ່ນຊື່ໆ ວ່າຊັ້ນນະ. ແຕ່ເພິ່ນກິນກໍສັກແຕ່ວ່າກິນ ລົດກໍສັກແຕ່ວ່າລົດ ສຽງກໍສັກແຕ່ວ່າສຽງ ກິນແຕ່ບໍ່ຍຶດບໍ່ຕິດ ຄືເພິ່ນ ພະອໍລະຫັນນະຊິ ເພິ່ນກໍຍັງຍ່າງຈົງກົມເດ້ ຍ່າງຈົງກົມ ບໍ່ແມ່ນວ່າຍ່າງຈົງກົມເພື່ອບັນລຸເດ້ ຍ່າງຈົງກົມເພື່ອ ເອີ້ນວ່າຮັກສາສຸຂະພາບເພິ່ນ ເອີ້ນວ່າຮັກສາທາດຂັນເພິ່ນຊື່ໆ ເໝືອນເຮົາ ເໝືອນເພິ່ນກິນເຂົ້ານະ ເພິ່ນບໍ່ໄດ້ກິນເພື່ອໃຫຍ່ເດ້ ເພິ່ນກິນເພື່ອຫຼໍ່ລ້ຽງຮ່າງກາຍ ປະຄອງຮ່າງກາຍຊື່ໆ ແຕ່ເຮົານີ້ກິນເພື່ອໃຫຍ່ ເພື່ອໃຫ້ຮ່າງກາຍເຕີບໂຕ ເພື່ອແຂງແຮງຊັ້ນນະ ເພື່ອ ຄືເຮົາ ເພິ່ນນັ່ງສະມາທິ ຫຼືຍ່າງຈົງກົມຈັ່ງຊີ້ ເພິ່ນກໍປະຄອງສະມາທິເພິ່ນຊື່ໆ ແຕ່ວ່າມັນບໍ່ແມ່ນວ່າເພື່ອພັດທະນາ ເພື່ອຫຼຸດພົ້ນ ເພື່ອນັ້ນເພື່ອນີ້ ເພາະວ່າເພິ່ນ ສະພາວະເພິ່ນດີແລ້ວ ເປັນສະຕິດີ ເປັນມະຫາສະຕິ ເປັນມະຫາປັນຍາແລ້ວຊັ້ນນະ ເປັນສິ່ງທີ່ຄູບາອາຈານເພິ່ນປະຕິບັດຈັ່ງຊັ້ນ. ສະນັ້ນ ພະພຸດທະເຈົ້າກໍໄດ້ສັນລະເສີນເລື່ອງການປີກວິເວກອອກຈາກໝູ່ ອອກຈາກກຸ່ມ ໂດຍການມາປະພຶດປະຕິບັດຈັ່ງຊີ້ນະ. ອັນນີ້ກໍເວົ້າທຳມະມາກໍຄືຊິພໍສົມຄວນແກ່ເວລາ ກໍຂໍນ້ອມເອົາຄຸນພະລັດຕະນະໄຕ ຄຸນພະພຸດ ພະທຳ ພະສົງ ມາຄຸ້ມຄອງປົກປັກຮັກສາຍາດໂຍມ ຫຼືວ່າຜູ້ທີ່ປະພຶດປະຕິບັດທຳ ໃຫ້ມີຄວາມສຸກຄວາມຈະເລີນ ມີອາຍຸ ວັນນະ ສຸຂັງ ພະລັງ ມີດວງຕາເຫັນທຳທຸກຕົນທຸກຄົນ ຂໍຂ້າເທີ້ນ. ມື້ນີ້ວັນທີ 24 ບໍ່? 24 ເດືອນ 6 2025 ສາທຸ.